ກິນແບບນີ້ ກາບສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ຢູ່ກັບຂ້ອຍຄຳສີ ຄືວັນນີ້ເຮົາມາຈົກປູນະ ມາຈົກປູ ມາເກັບອັນນັ້ນ ຜົນລະໄມ້ປ່າ ຫຼືວ່າຜັກປ່າ ແມ່ນຫຍັງແບບນີ້ເນາະ ມາເຮັດກິນ. ຕອນນີ້ເຮົາຊິໄປຫາພີ່ສາວ ເພາະວ່າຕອນນີ້ພີ່ສາວຂຶ້ນໄປກ່ອນແລ້ວ. ໂອ້ຍ ຄືລືມບອກນີ້ເນາະ ຕ້ອງລະວັງ ໂຕນີ້ຄືໃບໄມ້ ຫຼືວ່າຕົ້ນໄມ້ທີ່ມີພິດຊະນິດໜຶ່ງທີ່ຢູ່ໃຈກາງ ຢູ່ປ່າເນາະ ມັນຄ້າຍໆຄືໂຕຕໍ່ແມ່ນຫຍັງ ຫຼືວ່າໂຕຜຶ້ງແມ່ນຫຍັງກັດເລີຍ ອັນໂດນໃບມັນເນາະ ລະວັງໜ້ອຍໜຶ່ງ. ໂອເຄ ຕອນນີ້ເຮົາຊິໄປ ກຳລັງເກັບຜັກກູດປ່າຢູ່ ບໍ່ແມ່ນຜັກກູດນ້ຳ ໂຕນີ້ຜັກກູດປ່າເນາະ ກິນດິບໆໄດ້ເລີຍ. ຈະໄປຫາພີ່ສາວ ແລ້ວກໍຊິໄປດັງກໍ່ໄຟ ແລ້ວກໍໝົກປູກິນ ບໍ່ຮູ້ວ່າພີ່ສາວໄດ້ເທົ່າໃດນະ. ຄືໝາກໂຕນີ້ເນາະ ໝາກໂຕນີ້ເວລາສຸກມາມັນກິນໄດ້ ໂຕນີ້ບໍ່ສຸກ. ພາສາອາຂ່າເອີ້ນວ່າຊີກູເນາະ ຊີກູ ຊີກູ ບໍ່ແມ່ນຊີກົ້ນນະ ຊີກູນະ. ນີ້ ຍັງບໍ່ສຸກ ແຕ່ຄັນສຸກແລ້ວກິນໄດ້ເລີຍນີ້. ໂອເຄທຸກຄົນ ຕອນນີ້ເຮົາຊິເອົາປູ ຊິຈົກປູໜ້ອຍໜຶ່ງ ແລ້ວກໍຊິໄປໝົກກິນເນາະ ຊິເຮັດອາຫານກິນ. ຄືຄວາມສຸກອີກຢ່າງໜຶ່ງຂອງຂ້ອຍ ຄືເວລາແບບຢູ່ບ້ານບໍ່ມີງານບໍ່ມີວຽກອີ່ຫຍັງເນາະ ເຮົາຈະເຂົ້າປ່າແລ້ວກໍມາຫາອາຫານແບບນີ້ແຫຼະ ອາຫານຂອງປ່າ ອາຫານຈາກປ່າສົດໆ ແລ້ວກໍມາເຮັດກິນ. ອັນນີ້ນີ້ໂດນຍຸງກັດ. ໂອເຄທຸກຄົນ ເຮົາກໍໄດ້ພໍລະດັບຫຼາຍ ພໍໄດ້ຫຼາຍພໍສົມຄວນແລ້ວ ໂຕນີ້ເບິ່ງ ນີ້ ກ່ອງນີ້ ນີ້ ໂອ້ ສາມສິບກິນສາມຄົນ. ໂອເຄທຸກຄົນ ເຈີກັນ ເຈີກັນກັບການເຮັດອາຫານຂອງປ່າ ເມນູພິເສດ ພິເສດ ຈາກປ່າເລີຍ. ເອີຍ ໂອ້ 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 ນີ້ຄືປູ ປູຫີນ ຫຼືວ່າປູຜາ. ໂອເຄ ເອົາໂຕນີ້ ໄດ້ຫຼາຍພໍສົມຄວນ. ກຽມໂຕແລ້ວ ຄືຫຼາຍໆຄົນຊິສົງໄສວ່າ ຍາມໃດກໍຫາປູ ຫາປູຕະຫຼອດ ມັນຊິບໍ່ດັບສູນນະ ບໍ່ມີວັນດັບສູນເນາະ. ຄືປູໂຕດຽວນະ ມັນຈະອອກລູກເປັນຄັ້ງລະເປັນຮ້ອຍໆຕົວເນາະ. ຖ້າແບບຊາວບ້ານ ຫຼືວ່າແບບຄົນພື້ນທີ່ອື່ນເຂົາບໍ່ເອົາຢາເບື່ອຫຍັງມາໃສ່ເນາະ ແບບຫາກິນແບບດັ້ງເດີມ ຫາກິນແບບທີ່ເຄີຍເຮັດມາເນາະ ມັນບໍ່ມີວັນດັບສູນດອກ ເພາະວ່າຕ້ອງໂສ້ອາຫານນະ ຕ້ອງມີຜູ້ລ່າ ຕ້ອງມີຜູ້ກິນຫັ້ນນະ ມັນຕ້ອງໂສ້ອາຫານຢູ່ແລ້ວ ມັນບໍ່ມີວັນດັບສູນ. ຈະດັບສູນກໍຕໍ່ເມື່ອເຂົາຈະເອົາໄຟຟ້າມາຊັອດ ຫຼືວ່າຈະເອົາຢາເບື່ອຫຍັງມາໃສ່ເນາະ ອັນນັ້ນກໍດັບສູນແນ່ນອນເນາະ. ຖ້າຫາກິນແບບນີ້ບໍ່ມີວັນດັບສູນທຸກຄົນເອີຍ. ເອົາງ່າຍໆ ຄົນດອຍຄົນເຂົາ ຄົນບ້ານນອກບ້ານນາເຂົາຮູ້ດີວິທີການອະນຸລັກນະ. ຄືວ່າຍົກມາຫີນອອກ ອັນລູກໜຶ່ງນີ້ມັນຈະມີປູກັບວ່າໂຕໜຶ່ງ ໂຕໜຶ່ງຢູ່ແລ້ວເນາະ. ນີ້ງ່າຍນະ ຫາປູງ່າຍ. ໂອ້ ປູເນາະ ຍົກຫີນຂຶ້ນ ຫີນລູກໜຶ່ງຈະມີປູຕົວໜຶ່ງ ມີຫຼາຍອີ່ຫຼີເນາະ ມີເຊື່ອວ່າມາ ເອົາໄປ ຄືໄດ້ຍິນສຽງນົກຫຼາຍໆເນາະ. ເນາະ ອາດຈະມີຜົນລະໄມ້ປ່າມີຫຍັງກິນ. ໂອ້ ຫຼາຍອີ່ຫຼີ. ໂຕໃດມີລູກເຮົາກໍຊິບໍ່ເອົາມັນ. ເອົາລະທຸກຄົນ ຕອນນີ້ເຮົາກໍ່ໄຟເປັນທີ່ຮຽບຮ້ອຍແລ້ວເນາະ. ຄືຂັ້ນຕອນຕໍ່ໄປຄືເຮົາຊິເຮັດເມນູອາຫານພິເສດ ພິເສດກໍຄືຈະເຮັດລາບປູເນາະ. ລາບປູຈະມີໜ້າຕາແບບໃດເນາະ. ຕອນນີ້ພີ່ສາວກຳລັງເຮັດລາບປູ ແລ້ວກໍຈະເຮັດໝົກປູ ຈະເຮັດສອງເມນູເນາະ. ຕາມໄປເລີຍ ໄປເບິ່ງພີ່ສາວເຮັດ. ອໍ ນີ້ຄືປີເນາະ ປີ ຫົວປີມັນເນາະ ຫົວປີມັນ ເຮົາກຳລັງຈະຄ້ຳໆໃຫ້ເອົາຕົວຟາດໆຫັ້ນອອກກ່ອນ ເພາະວ່າຖ້າບໍ່ເອົາຕົວຟາດໆອອກ ມັນຈະຊິບໍ່ແຊບເນາະ. ເຮົາເອົາເກືອໃສ່ໜ້ອຍໜຶ່ງ ເອົາເກືອໂລຍໃສ່ໜ້ອຍໜຶ່ງ ແລ້ວກໍບີບໆ ຄັ້ນໃຫ້ນ້ຳມັນອອກ ແລ້ວກໍຈາກນັ້ນແລ້ວກໍຈຶ່ງຟັກໃສ່ອັນນັ້ນເນາະ. ນີ້ປູ ມາພີ້ ແລ້ວກໍ ໂອ້ ສຸດຍອດ. ເຮົາຊິເຮັດໝົກ ແລ້ວກໍຊິເຮັດອັນນີ້ທຸກຄົນ ປູ ຄືວິທີການເຮັດອັນລາບປູງ່າຍໆ ກໍຄືເຮົາຈະແກະຕົວນີ້ອອກເນາະ ແກະແບບນີ້ອອກ ນີ້ ແກະແລ້ວກໍເຮົາຈະຟັກຕົວນີ້ເນາະ ໝຸນໆ ແລ້ວກໍຈະໃສ່ເຂົ້າໄປໃນຕົວອ່ອງນີ້ອີກທີໜຶ່ງເນາະ. ດຽວເບິ່ງຂັ້ນຕອນການເຮັດ ໃຫ້ພີ່ສາວເປັນຜູ້ເຮັດ. ຕອນນີ້ເຮົາອະທິບາຍແບບງ່າຍໆແບບນີ້ກ່ອນ. ຕອນນີ້ພີ່ສາວກຳລັງຟັກຫົວປີມັນເນາະ. ຫຼັງຈາກທີ່ເຮັດເມນູຕົວນີ້ຮຽບຮ້ອຍແລ້ວກໍ ເຮົາກໍຈະໄປໝົກອີກທີໜຶ່ງ ຈະເຮັດໝົກປູອີກທີໜຶ່ງ ຈະເຮັດສອງເມນູ. ລອງຕິດຕາມເບິ່ງກັບຂັ້ນຕອນການເຮັດລາບປູເນາະ. นี่คือเนื้อใช่ไหม ถ้าเราไปมา ນີ້ເນາະ ເຮົາຈະແກະແບບນີ້ເນາະ ນີ້ ໂອ້ ນີ້ເນາະ ແກະແບບນີ້ແລ້ວກໍ ນີ້ ເອົາຕົວນີ້ປະອ່ອງມັນເນາະ ແລ້ວກໍເຮົາຈະເອົາຕົວນີ້ໄປຟັກນະ ຈະເອົາຕົວນີ້ໄປຟັກໝຸນໆໃສ່ຕົວປີນີ້. ຄືຖ້າຈະໃຫ້ມັນແຊບ ແບບຈະໃຫ້ມັນແຊບເນາະ ຖ້າໃຫ້ມັນແບບຖືກສູດຂອງມັນ ຄືຕ້ອງມີໝາກຖົ່ວດິນໃສ່ນຳນະ. ຟັກແລ້ວກໍເອົາໝາກຖົ່ວດິນໃສ່ນຳ ບໍ່ຕ້ອງເອົາປີນີ້ ສຸດຍອດເລີຍ. ແລ້ວກໍເອົາຜັກຫອມໃສ່ ເຮົາບໍ່ໄດ້ເອົາຜັກຫອມອີ່ຫຍັງມານະມື້ນີ້ ວ່າຢູ່ປ່າເດ້ເນາະ ບໍ່ຕ້ອງມີເຄື່ອງປຸງມີຫຍັງມາກມາຍ. ທຳໄມໄດ້ອ່ະ ໂອ້ຍ ສຸກແລ້ວ ອັນນັ້ນ ອັນນັ້ນ ອັນນີ້ ອັນນີ້ ມັນສຸກແລ້ວທັງໝົດ. ໂອ້ຍ ສຸກແລ້ວ ໜຶ່ງ ສອງ ສາມ ຈະຈິມເນາະ. ລະມາໄປກໍໄດ້. ໜຶ່ງ ສອງ ສາມ ສີ່. ໂອເຄທຸກຄົນ ຕອນນີ້ພີ່ສາວກຳລັງຟັກເນາະ ກຳລັງຟັກໃຫ້ໝຸນໆ ແລ້ວກໍໃຫ້ເຈົ້າປະສົມເຂົ້າກັນ. ດີແທ້ນີ້ມີໝາກຖົ່ວດິນຢ່າງທີ່ບອກໄປເມື່ອກີ້ເນາະ ມີໝາກຖົ່ວດິນ ແລ້ວກໍມີອັນຜັກຫອມ ຜັກຊີ ມີຫຍັງໃສ່ນີ້ ໂອ້ ສຸດຍອດເລີຍ ເມນູຊັ້ນເລີດເລີຍ. ແລ້ວກໍຫຼັງຈາກທີ່ຟັກໝຸນໆ ແລ້ວກໍເຮົາຈະໃສ່ນີ້ ຍັດເຂົ້າໄປ ແລ້ວກໍໄປໝົກເນາະ ເອົາໃບຕອງໝົກເອົາ ຫຼືວ່າໄປຈືນເອົາກໍໄດ້. ແນະນຳເນາະ ຄັນຜູ້ໃດແບບໜ້າຊິເຮັດກິນເນາະ ຕ້ອງມີໝາກຖົ່ວດິນ. ຍັງຫຼາຍເນາະນີ້ ເຕັມຖົງ. ຕົວນີ້ເຮົາຊິໝົກເກັບ ໝົກເອົາ ໝົກເອົາ. ນີ້ແຫຼະທຸກຄົນເອີຍ ເມນູບ້ານໆ ຈາກດອຍ ຈາກທຳມະຊາດ ສົ່ງໄປເຖິງຄົນໃນເມືອງ ຫຼືວ່າຄົນທີ່ບໍ່ມີໂອກາດໄດ້ມາແບບນີ້ເນາະ ໄດ້ສຳຜັດກັນ. ຖ້າແບບບໍ່ໄດ້ມາກໍເໝືອນເວລາແບບໄດ້ເບິ່ງວິດີໂອແບບນີ້ ກໍເໝືອນກັບວ່າຕົວເອງໄດ້ມາສຳຜັດແລ້ວເນາະ. ມັນກໍເປັນການຜ່ອນຄາຍຄວາມຄິດຮອດຄິດເຖິງບ້ານເກີດເມືອງນອນຂອງຫຼາຍໆຄົນນະ ທີດຽວ. ໂອເຄ ລໍ ລໍ ລໍ. ນີ້ ຕອນນີ້ພີ່ສາວອັນ ຟັກອັນປີຫັ້ນເນາະ ຫົວປີກັບອັນນັ້ນເນາະ ປູໃສ່ກັນແລ້ວ ແລ້ວກໍເຮົາຈະໃສ່ອອງເນາະ ອອງທຳມະດາເນາະ. ນີ້ແບບນີ້ເນາະ ຈະໃສ່ແບບນີ້. ໂອ້ຍ ຄິດຮອດສະໄໝຕອນນ້ອຍໆ ແມ່ເຮັດໃຫ້ກິນຕະຫຼອດ. ມື້ນີ້ກໍຖືວ່າເປັນການມາຍ້ອນຄວາມຊົງຈຳອີກທີໜຶ່ງ. ຄືແຕ່ຈືນເອົາກໍແຊບອີ່ຫຼີ ໄປຈືນເອົາ ເອົານ້ຳມັນໄປຈືນເອົາກໍໄດ້ ຫຼືວ່າເອົາໃບຕອງໝົກເອົາ. ຄືອັນນີ້ເຮົາເຮັດຢູ່ປ່າເດ້ເນາະ ຕ້ອງກິນແບບໝົກເອົາ. ຖ້າມີໝາກຖົ່ວດິນໃສ່ນີ້ ໂອ້ ສຸດຍອດພີ່ນ້ອງເອີຍ. ຜູ້ໃດບໍ່ເຄີຍກິນກໍລອງໄປເຮັດໃຫ້ກິນເບິ່ງເນາະ ຖ້າບ້ານໃຜມີປູ. ແຕ່ວ່າບໍ່ແນະນຳປູທີ່ເຂົາລ້ຽງເນາະ ປູທຳມະຊາດເດີ ມັນຈຶ່ງໄດ້ລົດຊາດ. ອັນນີ້ຄືພີ່ສາວຄົນໂຕຂອງຂ້ອຍເນາະ ເປັນແມ່ຂອງຕາກ້ອງນີ້ອີກທີໜຶ່ງ. ທ່າມກາງບັນຍາກາດພີ່ນ້ອງເອີຍ. ແລ້ວກໍເປັນສະຖານທີ່ໂປດບ່ອນໜຶ່ງຂອງຂ້ອຍໄປເລີຍ ເພາະວ່າເວລາໄປຫາກິນແມ່ນຫຍັງກໍ ຂ້ອຍມັກຈະອອກມາເຮັດກິນຢູ່ນີ້ເນາະ. ນີ້ ຖ້າຜູ້ໃດໄດ້ເບິ່ງຄລິບກ່ອນໆເນາະ ເຮັດຍ່າງໄກ່ແມ່ນຫຍັງບໍ່ເນາະ ອັນນັ້ນຍ່າງກະລອກແມ່ນຫຍັງກິນຢູ່ນີ້ແຫຼະ. ໂອເຄ ຕອນນີ້ກໍໃສ່ແລ້ວ ໜຶ່ງ ສອງ ສາມ ສີ່ ເກົ້າ ເກົ້າຕົວ ເກົ້າຕົວ. ແລ້ວກໍໝົກໃສ່ໃບອັນນັ້ນເລີຍ ບໍ່ຕ້ອງມີເຄື່ອງປຸງແມ່ນຫຍັງມາກມາຍເນາະ. ນີ້ເນາະ ເຮັດແບບນີ້ເນາະ. ສຳລັບຕົງນີ້ເຮົາຊິໄປໝົກເອົາ ຍັງຫຼາຍຢູ່ພີ່ນ້ອງເອີຍ ປູ. ນີ້ກະຢ່າງທີ່ບອກໄປເນາະ ເປັນລາບປູສະໄຕຂອງອາຂ່າ. ຜູ້ໃດເປັນອາຂ່າໜ້າຈະຮູ້ກິນ ເຮັດແບບນີ້. ຕອນນີ້ປະມານ 5 ໂມງແລງເນາະ 5 ໂມງຕອນແລງ ຫິວເຂົ້າແລ້ວ. ໄປເລີຍວັນນີ້ນະ. ແລ້ວກໍຂັ້ນຕອນຕໍ່ໄປກໍຄືຈະໝົກປູອີກ. ສະຖານທີ່ໂປດ ສະຖານທີ່ໂປດ. ໂອເຄ ສຳລັບເມນູໂຕນີ້ເນາະ ເຮົາຊິໝົກກິນ ນີ້ ໝົກໃສ່ອັນໃບສົ້ມ ໃບສົ້ມແມ່ນຫຍັງ ໂຕແດງໆຫັ້ນນະ. ມີເກືອ ມີຜົງຊູລົດໜ້ອຍໜຶ່ງ ແລ້ວກະເທົ່ານັ້ນແຫຼະ ບໍ່ມີເຄື່ອງປຸງແມ່ນຫຍັງມາກມາຍ. ເອົາຂອງສົດໆ ເອົາລົດຊາດຂອງມັນແບບຈິງໆຈັງໆເລີຍເນາະ ບໍ່ຕ້ອງປຸງແຕ່ງແມ່ນຫຍັງເພີ່ມເຕີມ ເພາະວ່າເຮົາຢູ່ພູຢູ່ປ່າແບບບໍ່ຕ້ອງກຽມແມ່ນຫຍັງມານະ. ຢືມຈະບໍ່ລຸຍ ກິນເຂົ້າແລ້ວ ແລ້ວກໍພໍດີຊິຄ່ຳແລ້ວ ຕອນນີ້ປະມານ 5 ໂມງກວ່າແລ້ວ 5 ໂມງເຄິ່ງ. ນີ້ເປັນຄວາມສຸກອີກແບບໜຶ່ງເນາະ ເວລາວ່າງໆກໍມາຫາກິນແບບນີ້ແຫຼະ. ແລ້ວກະຕົວນີ້ກໍເອົາກັບໄປບ້ານເນາະ ນີ້ ເຮັດກິນຢູ່ບ້ານ. ດຽວຂາກັບເຮົາກໍແວ່ຕັດຍອດຫວາຍຍອດແມ່ນຫຍັງໄປກິນອີກ. ນີ້ ແບບວ່າເອົາງ່າຍໆ ບໍ່ຕ້ອງຊື້ແມ່ນຫຍັງນະ ຈຳພວກອາຫານນີ້ຫາກິນໄດ້ເນາະ ຫາກິນໄດ້ຢູ່ບ້ານ. ນີ້ທຸກຄົນ ໝົກນີ້ກຳລັງຈະສຸກແລ້ວ ແຕ່ວ່າໝົກນີ້ກຳລັງຫາກໍຈະໃສ່ໄຟເນາະ ຕ້ອງລໍອີກປະມານຊົ່ວໂມງໜຶ່ງເຖິງຈະໄດ້ກິນ. ໂອເຄ ແລ້ວເຈີກັນຕອນກິນເຂົ້າອີກທີໜຶ່ງ. ເອົາລະທຸກຄົນ ຕອນນີ້ມັນສຸກແລ້ວເນາະ ຕອນນີ້ເນາະ ຕອນນີ້ເຮົາຈະໄປກິນເຂົ້າກັນ. ໂອ້ ດຽວຂ້ອຍໄປເປີດເບິ່ງອີກທີໜຶ່ງ. ຕອນນີ້ເຮົາຈະຫາບ່ອນກິນເຂົ້າດີໆ ນີ້ ຢູ່ນີ້ເລີຍ. ສຸດຍອດ ສຸດຍອດ ຖືກຕ້ອງແລ້ວ ຖືກຕ້ອງແລ້ວ. ຖົ່ວຕົ້ມ ຖົ່ວຕົ້ມ. ໂອເຄ ດຽວຊິເປີດເບິ່ງກັນເນາະ ຕອນນີ້ເນາະ. ອັນນີ້ໃຫ້ເອື້ອຍເປັນຜູ້ເປີດ. ຖືມາຈັ່ງ ໂຕນີ້ຄືໝົກເນາະ ໂຕນີ້ຄືໝົກປູນີ້. ໂອ້ ໜ້າກິນພີ່ນ້ອງເອີຍ ໜ້າກິນທີດຽວ. ແລ້ວກໍໂຕນີ້ມັນລາບປູ ຈະໄດ້ເບິ່ງນຳໃຫ້ຫຼານເນາະ. ໂຕນີ້ຄືລາບປູນີ້ ສຸດຍອດເລີຍ. ນີ້ທຸກຄົນ ນີ້ແຫຼະລັບປູຂອງອາຂ່າເນາະ. ນີ້ ຄືເມຍ ພີ່ມານ້ອຍຈະໄດ້ຂຶ້ນມາ. ພີ່ສາວບອກວ່າເສຍດາຍບໍ່ເອົາພິກມານຳ ຖ້າແມ່ນໝາກພິກນີ້ ໂອ້ໂຫ ສຸດຍອດເລີຍ. ຫາກິນເອົາເຈົ້າ. ຂໍໂທດຂໍອະໄພນຳເນາະ ເພາະວ່າຄລິບນີ້ຈະມີພາສາອາຂ່າປົນ. ແມ່ເຈົ້າ ສຸດຍອດ ສຸດຍອດເລີຍ. ໜ້າຕາສອງຄົນນີ້ຄ້າຍໆກັນບໍ່? ເພາະວ່ານີ້ເປັນແມ່ລູກກັນເນາະ. ນີ້ຕາກ້ອງສ່ວນຕົວຂອງຂ້ອຍ. ຈ້າ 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 ຈ້າ. ກັບເຂົ້າໜຽວ ໂອ້ຍ ພີ່ນ້ອງເອີຍ ຈະມີອັນໃດມີຄວາມສຸກໄປກວ່າກັນ ໄດ້ຢູ່ແບບທຳມະຊາດແບບນີ້ເນາະ. ໄດ້ກິນແນວແຊບໆ ຂອງສົດໆຈາກປ່າ. ຊິຊິມ ຊິຊິມ ຊິຊິມລາບປູເປັນຄັ້ງແລກ ເອີ ເປັນຄັ້ງແລກ. ຊິຊິມລາບປູເນາະ ເປັນອັນດັບແລກນະ. ນີ້ ນີ້ເນາະ ອາດຈະຊິມຕົວນີ້ກ່ອນ. ໂອ້ ນີ້ທຸກຄົນ ກັບຜັກກູດ. ອັນນີ້ຜັກກູດ ຕົວນີ້ປ່າ ຜັກກູດປ່າ ບໍ່ແມ່ນຜັກກູດນ້ຳເດີເນາະ. ແມ່ເຈົ້າ ສຸດຍອດ. ກິນແບບນີ້. ພີ່ສາວບອກວ່າເອົາຕົວນີ້ແລ້ວກໍປົນກັບຜັກກູດແບບນີ້. ອ້າ ສຸດຍອດ ບໍ່ສັງພານາພີ່ນ້ອງເອີຍ ຂອງປ່າ ຂອງປ່າ. ກິນໄປພ້ອມ ຟັງສຽງນົກສຽງໜູໄປພ້ອມ. ໂອ້ໂຫ ບັນຍາກາດໄດ້ອີ່ຫຼີ. ສຸດຍອດ. ອັນນີ້ຄືໝົກ ນີ້ແຫຼະທຸກຄົນເອີຍ ບ້ານໆ ກິນຢູ່ແບບງ່າຍໆ. ສຸດຍອດ ສຸດຍອດທຸກຄົນ. ຜູ້ໃດຢາກສຳຜັດບັນຍາກາດບ້ານໆແບບນີ້ເນາະ ແນະນຳໃຫ້ມາຊ່ວງເດືອນໜ້າໜາວ ໜ້າໜາວຄັກ ໜາວກໍໄດ້. ຊ່ວງນີ້ບໍ່ຄ່ອຍ ບໍ່ຢາກໃຫ້ມາ ເພາະວ່າຈະມີຍຸງ ມີທາກ ມີຫຍັງຫຼາຍຢູ່ປ່າເນາະ. ຜູ້ໃດຢາກມາ ມາໄດ້ ມາໄດ້ ຕ້ອນຮັບ. ບໍ່ມີແມ່ນຫຍັງ ຢ່າງໜ້ອຍກໍມີເຂົ້າໃຫ້ກິນ ມີນ້ຳຊາໃຫ້ດື່ມເນາະ ມີທີ່ໃຫ້ນອນ ມາໄດ້ ຕ້ອນຮັບ. ມາແລກປ່ຽນປະສົບການ ມາແລກປ່ຽນວິທີການໃຊ້ຊີວິດ ວິທີການຄິດເນາະ. ເປັນຄົນມັກແບບອັນນັ້ນເນາະ ພູດຄຸຍ ເປັນຄົນມັກລົມກັນນະ ມັກເວົ້າກັນນະ ມັກແລກປ່ຽນປະສົບການແມ່ນຫຍັງຫຼາຍໆດ້ານເນາະ. ໂອເຄ ທຸກຄົນ ຕອນນີ້ເຮົາຊິໃຫ້ຕາກ້ອງກິນກ່ອນ. ໄດ້ແລ້ວນະ ວ່າປາແກ້ວເປັນໄງ. ນີ້ຄືສີມືຂອງພີ່ສາວ. ສຸດຍອດພີ່ນ້ອງເອີຍ. ຈະເດັດ ເອົາພິມໃຫ້ຫຼາຍໆ ມີໜາ. ເອົາພິມໃຫ້ມັນເກລືອ. ອໍ ອີກຊ່ວງພາສາຕໍ່ມາຕາ. ພາສາຕໍ່ມາຕາມັນຄາຍອະ. ບໍ່ຈຳເປັນຕ້ອງຢາກໄດ້ ອາດຈະໄດ້ຢາກ. ອາຈີ ມັນຊິໝໍ້ຂະໜາດໜ້າຢາກ. ໂອເຄທຸກຄົນ ຕອນນີ້ເຮົາອີ່ມແລ້ວເນາະ ອີ່ມແລ້ວກໍກິນເຫຼັ້ນໆຢູ່. ຍັງເຫຼືອ ຍັງເຫຼືອ. ໂອເຄ ສຳລັບຄລິບນີ້ກະຊິມີປະມານນີ້ເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລ້ກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆ ເວລາຂ້ອຍລົງຄລິບເນາະ. ແລ້ວເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນ ສະບາຍດີ. ຕອນນີ້ກິນນ້ຳເນາະ.